ພະທຳປະຈຳວັນຂອງພະເຈົ້າ. ພາລະກິດ ແລະ ການສະແດງຂອງພະຄຣິດ ກຳນົດແກ່ນແທ້ຂອງພະອົງ. ພະອົງສາມາດເຮັດໃຫ້ສຳເລັດດ້ວຍຫົວໃຈຢ່າງແທ້ຈິງທີ່ຖືກມອບໝາຍໃຫ້ກັບພະອົງ. ພະອົງສາມາດນະມັດສະການພະເຈົ້າທີ່ຢູ່ສະຫວັນດ້ວຍຫົວໃຈທີ່ແທ້ຈິງ ແລະ ສະແຫວງຫາຄວາມປະສົງຂອງພະເຈົ້າພະບິດາດ້ວຍຫົວໃຈທີ່ແທ້ຈິງ. ທຸກສິ່ງນີ້ແມ່ນຖືກກຳນົດໂດຍແກ່ນແທ້ຂອງພະອົງ. ດ້ວຍເຫດນັ້ນ, ການເປີດເຜີຍຢ່າງທຳມະຊາດຂອງພະອົງກໍຖືກກຳນົດໂດຍແກ່ນແທ້ຂອງພະອົງ. ເຫດຜົນທີ່ເຮົາເອີ້ນສິ່ງນີ້ວ່າເປັນການເປີດເຜີຍຢ່າງທຳມະຊາດຂອງພະອົງ ກໍຍ້ອນວ່າການສະແດງຂອງພະອົງບໍ່ແມ່ນການຮຽນແບບ ຫຼື ຜົນຈາກການສຶກສາຂອງມະນຸດ ຫຼື ຜົນຈາກການປູກຝັງເປັນເວລາຫຼາຍປີຂອງມະນຸດ. ພະອົງບໍ່ໄດ້ຮຽນຮູ້ ຫຼື ປະດັບປະດາພະອົງເອງດ້ວຍສິ່ງນັ້ນ. ກົງກັນຂ້າມ, ມັນເປັນທຳມະຊາດຂອງພະອົງ. ມະນຸດອາດປະຕິເສດພາລະກິດຂອງພະອົງ, ການສະແດງຂອງພະອົງ, ຄວາມເປັນມະນຸດຂອງພະອົງ ແລະ ຕະຫຼອດທັງຊີວິດແຫ່ງຄວາມເປັນມະນຸດທີ່ທຳມະດາຂອງພະອົງ. ແຕ່ບໍ່ມີໃຜສາມາດປະຕິເສດໄດ້ວ່າ ພະອົງນະມັດສະການພະເຈົ້າທີ່ຢູ່ໃນສະຫວັນດ້ວຍຫົວໃຈທີ່ແທ້ຈິງ. ບໍ່ມີໃຜສາມາດປະຕິເສດໄດ້ວ່າ ພະອົງໄດ້ມາເພື່ອປະຕິບັດຕາມຄວາມປະສົງຂອງພະບິດາທີ່ຢູ່ໃນສະຫວັນ ແລະ ບໍ່ມີໃຜສາມາດປະຕິເສດຄວາມຈິງໃຈທີ່ວ່າ ພະອົງສະແຫວງຫາພະເຈົ້າພະບິດາ. ເຖິງແມ່ນວ່າພາບລັກຂອງພະອົງບໍ່ເປັນທີ່ພໍໃຈຕໍ່ຄວາມຮູ້ສຶກ, ການສົນທະນາຂອງພະອົງບໍ່ໄດ້ປະກອບດ້ວຍບັນຍາກາດທີ່ພິເສດ ແລະ ພາລະກິດຂອງພະອົງບໍ່ໄດ້ສະທ້ານໂລກ ຫຼື ສັ່ນສະເທືອນສະຫວັນຕາມທີ່ມະນຸດຈິນຕະນາການ. ຄວາມຈິງກໍຄື ພະອົງເປັນພະຄຣິດ ຜູ້ເຊິ່ງປະຕິບັດຕາມຄວາມປະສົງຂອງພະບິດາທີ່ຢູ່ໃນສະຫວັນດ້ວຍຫົວໃຈທີ່ແທ້ຈິງ, ຍອມຢູ່ພາຍໃຕ້ພະບິດາທີ່ຢູ່ໃນສະຫວັນຢ່າງສົມບູນ ແລະ ອ່ອນນ້ອມຈົນຕາຍ. ນີ້ກໍຍ້ອນວ່າແກ່ນແທ້ຂອງພະອົງແມ່ນແກ່ນແທ້ຂອງພະຄຣິດ. ຄວາມຈິງນີ້ຍາກທີ່ຈະໃຫ້ມະນຸດເຊື່ອ, ແຕ່ມັນກໍແມ່ນຄວາມເປັນຈິງ. ເມື່ອພັນທະກິດຂອງພະຄຣິດຖືກເຮັດໃຫ້ສຳເລັດໂດຍສົມບູນແລ້ວ, ມະນຸດຈະສາມາດເຫັນຈາກພາລະກິດຂອງພະອົງໄດ້ວ່າ ອຸປະນິໄສຂອງພະອົງ ແລະ ການເປັນຢູ່ຂອງພະອົງ ສະແດງໃຫ້ເຫັນເຖິງອຸປະນິໄສ ແລະ ການເປັນຢູ່ຂອງພະເຈົ້າທີ່ຢູ່ໃນສະຫວັນ. ໃນເວລານັ້ນ, ບົດສະຫຼຸບຂອງພາລະກິດທັງໝົດຂອງພະອົງສາມາດຢືນຢັນໄດ້ວ່າ ພະອົງເປັນພະທຳທີ່ກາຍເປັນມະນຸດຢ່າງແທ້ຈິງ ແລະ ບໍ່ຄືກັນກັບເນື້ອໜັງ ແລະ ເລືອດເນື້ອຂອງມະນຸດ. ທຸກບາດກ້າວຂອງພາລະກິດຂອງພະຄຣິດທີ່ຢູ່ເທິງແຜ່ນດິນໂລກ ແມ່ນມີຄວາມສຳຄັນໃນຕົວຂອງມັນເອງ. ແຕ່ມະນຸດທີ່ຜະເຊີນກັບພາລະກິດທີ່ແທ້ຈິງຂອງແຕ່ລະບາດກ້າວນັ້ນ ແມ່ນບໍ່ສາມາດເຂົ້າໃຈຄວາມສຳຄັນຂອງພາລະກິດຂອງພະອົງໄດ້, ເປັນຕົ້ນ ໂດຍສະເພາະສຳລັບສອງສາມບາດກ້າວຂອງພາລະກິດທີ່ດຳເນີນໂດຍພະເຈົ້າໃນການບັງເກີດເປັນມະນຸດຄັ້ງທີສອງຂອງພະອົງ. ຄົນສ່ວນຫຼາຍທີ່ພຽງແຕ່ໄດ້ຍິນ ຫຼື ເຫັນພະທຳຂອງພະຄຣິດ, ແຕ່ບໍ່ເຄີຍເຫັນພະອົງ, ບໍ່ມີແນວຄວາມຄິດກ່ຽວກັບພາລະກິດຂອງພະອົງ. ຄົນທີ່ເຫັນພະຄຣິດ ແລະ ໄດ້ຍິນພະທຳຂອງພະອົງ, ພ້ອມທັງຜະເຊີນພາລະກິດຂອງພະອົງ, ເຫັນມັນເປັນເລື່ອງຍາກທີ່ຈະຍອມຮັບພາລະກິດຂອງພະອົງ. ນີ້ບໍ່ແມ່ນເປັນຍ້ອນການປາກົດຕົວ ແລະ ຄວາມເປັນມະນຸດທຳມະດາຂອງພະຄຣິດ ບໍ່ແມ່ນລົດນິຍົມຂອງມະນຸດບໍ? ຄົນທີ່ຍອມຮັບພາລະກິດຂອງພະອົງ ຫຼັງຈາກທີ່ພະຄຣິດໄດ້ຈາກໄປ ຈະບໍ່ພົບກັບຄວາມຫຍຸ້ງຍາກດັ່ງກ່າວ, ຍ້ອນພວກເຂົາພຽງແຕ່ຍອມຮັບພາລະກິດຂອງພະອົງເທົ່ານັ້ນ ແລະ ບໍ່ໄດ້ສຳຜັດກັບຄວາມເປັນມະນຸດທີ່ທຳມະດາຂອງພະຄຣິດ. ມະນຸດແທນທີ່ຈະປ່ອຍວາງແນວຄິດຕ່າງໆນານາຂອງເຂົາກ່ຽວກັບພະເຈົ້າ, ແຕ່ຊ້ຳພັດພາກັນສຳຫຼວດພະອົງຢ່າງຮຸນແຮງ ນີ້ເປັນເພາະຄວາມຈິງທີ່ວ່າ ມະນຸດໃສ່ໃຈພຽງແຕ່ການປາກົດຂອງພະອົງເທົ່ານັ້ນ ແລະ ບໍ່ສາມາດຮັບຮູ້ແກ່ນແທ້ຂອງພະອົງ ໂດຍອີງຕາມພາລະກິດ ແລະ ພະທຳຂອງພະອົງນັ້ນ. ຖ້າມະນຸດຫຼັບຕາຕໍ່ການປາກົດຂອງພະຄຣິດ ຫຼື ຫຼີກເວັ້ນການສົນທະນາກ່ຽວກັບຄວາມເປັນມະນຸດຂອງພະຄຣິດ ແລະ ກ່າວເຖິງພຽງແຕ່ຄວາມເປັນພະເຈົ້າຂອງພະອົງເທົ່ານັ້ນ, ເຊິ່ງມີພາລະກິດ ແລະ ພະທຳທີ່ມະນຸດບໍ່ສາມາດຮັບໄດ້, ແລ້ວແນວຄິດຕ່າງໆນານາຂອງມະນຸດກໍຈະຫຼຸດລົງເຄິ່ງໜຶ່ງ, ຈົນເຖິງຂັ້ນທີ່ວ່າ ຄວາມຫຍຸ້ງຍາກທຸກຢ່າງຂອງມະນຸດຈະໄດ້ຮັບການແກ້ໄຂ. ໃນລະຫວ່າງພາລະກິດຂອງພະເຈົ້າທີ່ບັງເກີດເປັນມະນຸດ, ມະນຸດບໍ່ສາມາດທົນພະອົງໄດ້ ແລະ ເຕັມໄປດ້ວຍແນວຄິດຕ່າງໆນານາກ່ຽວກັບພະອົງ ແລະ ເຫດການທີ່ພວກເຂົາຕໍ່ຕ້ານ ແລະ ກະບົດກໍພົບເຫັນໄດ້ທົ່ວໄປ. ມະນຸດບໍ່ສາມາດທົນຕໍ່ການເປັນຢູ່ຂອງພະເຈົ້າ, ບໍ່ສາມາດສະແດງຄວາມເມດຕາຕໍ່ຄວາມຖ່ອມຕົວ ແລະ ການลี้ລັບຂອງພະຄຣິດ ຫຼື ຍົກໂທດໃຫ້ພະຄຣິດທີ່ມີແກ່ນແທ້ໃນການອ່ອນນ້ອມຕໍ່ພະບິດາທີ່ຢູ່ໃນສະຫວັນ. ດ້ວຍເຫດນັ້ນ, ພະອົງບໍ່ສາມາດຢູ່ຮ່ວມກັບມະນຸດຊົ່ວນິດນິລັນ. ຫຼັງຈາກທີ່ພະອົງສຳເລັດພາລະກິດຂອງພະອົງ, ພະອົງກໍຈະຈາກໄປ, ຍ້ອນວ່າມະນຸດບໍ່ເຕັມໃຈທີ່ຈະໃຫ້ພະອົງຢູ່ຄຽງຂ້າງພວກເຂົາ. ຖ້າມະນຸດບໍ່ສາມາດສະແດງຄວາມເມດຕາຕໍ່ພະອົງໃນລະຫວ່າງໄລຍະເວລາຂອງການປະຕິບັດພາລະກິດ, ແລ້ວພວກເຂົາຈະສາມາດທົນຕໍ່ພະອົງທີ່ຢູ່ຄຽງຂ້າງພວກເຂົາ ຫຼັງຈາກທີ່ພະອົງສຳເລັດພັນທະກິດຂອງພະອົງ. ເມື່ອພະອົງເບິ່ງພວກເຂົາຄ່ອຍໆສຳຜັດກັບພະທຳຂອງພະອົງໄດ້ແນວໃດ? ແລ້ວຫຼາຍຄົນຈະບໍ່ລົ້ມລົງຍ້ອນພະອົງບໍ? ມະນຸດພຽງແຕ່ອະນຸຍາດໃຫ້ພະອົງປະຕິບັດພາລະກິດເທິງແຜ່ນດິນໂລກ. ສິ່ງນີ້ຄືຄວາມກະລຸນາທີ່ຍິ່ງໃຫຍ່ສຸດຂອງມະນຸດ. ຖ້າບໍ່ແມ່ນຍ້ອນພາລະກິດຂອງພະອົງ, ມະນຸດຄົງຈະຂັບໄລ່ພະອົງອອກຈາກໂລກຕັ້ງແຕ່ດົນແລ້ວ. ເພາະສະນັ້ນ, ຫຼັງຈາກພາລະກິດຂອງພະອົງສຳເລັດລົງແລ້ວ, ພວກເຂົາຈະສະແດງຄວາມເມດຕາຕໍ່ພະອົງຫຼາຍໜ້ອຍສ່ຳໃດ? ແລ້ວມະນຸດຈະບໍ່ຂ້າພະອົງ ແລະ ທໍລະມານພະອົງຈົນຕາຍບໍ? ຖ້າພະອົງບໍ່ໄດ້ຖືກເອີ້ນວ່າພະຄຣິດ, ກໍເປັນໄປບໍ່ໄດ້ທີ່ພະອົງຈະສາມາດປະຕິບັດພາລະກິດທ່າມກາງມະນຸດຊາດໄດ້. ຖ້າພະອົງບໍ່ໄດ້ປະຕິບັດພາລະກິດດ້ວຍຕົວຕົນຂອງພະເຈົ້າເອງ ແລະ ປະຕິບັດພາລະກິດເປັນພຽງມະນຸດທຳມະດາແທນ, ແລ້ວມະນຸດຈະບໍ່ທົນແມ່ນພະຄຳຂອງພະອົງແມ່ນແຕ່ປະໂຫຍກດຽວ, ແຮງໄກທີ່ຈະທົນຕໍ່ສ່ວນເລັກນ້ອຍສຸດໃນພາລະກິດຂອງພະອົງເລີຍ. ດ້ວຍເຫດນັ້ນ, ພະອົງພຽງແຕ່ສາມາດໃຊ້ຕົວຕົນນີ້ຂອງພະອົງໃນການປະຕິບັດພາລະກິດຂອງພະອົງເທົ່ານັ້ນ. ດ້ວຍວິທີນີ້, ພາລະກິດຂອງພະອົງຈຶ່ງມີອຳນາດຫຼາຍກວ່າເວລາທີ່ພະອົງບໍ່ໄດ້ປະຕິບັດພາລະກິດແບບນັ້ນ. ຍ້ອນມະນຸດທຸກຄົນເຕັມໃຈທີ່ຈະເຊື່ອຟັງຖານະ ແລະ ຕົວຕົນທີ່ຍິ່ງໃຫຍ່. ຖ້າພະອົງບໍ່ໃຊ້ຕົວຕົນຂອງພະເຈົ້າເອງ ໃນຂະນະທີ່ພະອົງປະຕິບັດພາລະກິດ ຫຼື ປາກົດຕົວເປັນພະເຈົ້າເອງ, ແລ້ວພະອົງຈະບໍ່ມີໂອກາດທີ່ຈະປະຕິບັດພາລະກິດເລີຍ. ເຖິງແມ່ນເປັນຄວາມຈິງທີ່ວ່າ ພະອົງມີແກ່ນແທ້ຂອງພະເຈົ້າ ແລະ ການເປັນຢູ່ຂອງພະຄຣິດ, ມະນຸດກໍຈະບໍ່ຜ່ອນຄາຍ ແລະ ອະນຸຍາດໃຫ້ພະອົງປະຕິບັດພາລະກິດຢ່າງງ່າຍດາຍທ່າມກາງມະນຸດຊາດ. ພະອົງໃຊ້ຕົວຕົນຂອງພະເຈົ້າເອງໃນພາລະກິດຂອງພະອົງ, ເຖິງແມ່ນວ່າພາລະກິດດັ່ງກ່າວຈະມີອຳນາດຫຼາຍກວ່າພາລະກິດທີ່ປາສະຈາກພາບລັກສະນະດັ່ງກ່າວຕໍ່ຫຼາຍສິບເທົ່າ. ມະນຸດຍັງບໍ່ອ່ອນນ້ອມຕໍ່ພະອົງຢ່າງເຕັມປ່ຽງ, ຍ້ອນມະນຸດພຽງແຕ່ຍອມຢູ່ພາຍໃຕ້ຖານະຂອງພະອົງ ແລະ ບໍ່ແມ່ນແກ່ນແທ້ຂອງພະອົງ. ຖ້າເປັນດັ່ງນັ້ນ, ບາງເທື່ອ ມື້ໜຶ່ງຖ້າພະຄຣິດລົງມາຈາກຕຳແໜ່ງຂອງພະອົງ, ມະນຸດຈະສາມາດອະນຸຍາດໃຫ້ພະອົງຍັງຄົງມີຊີວິດຢູ່ແມ່ນແຕ່ມື້ດຽວບໍ? ພະເຈົ້າເຕັມໃຈອາໄສຢູ່ເທິງແຜ່ນດິນໂລກກັບມະນຸດ ເພື່ອພະອົງອາດເຫັນຜົນພາລະກິດທີ່ປະຕິບັດດ້ວຍມືຂອງພະອົງ ຈະນຳມາສູ່ຄວາມສຳເລັດສືບຕໍ່ໄປເປັນນິດ. ເຖິງຢ່າງໃດກໍຕາມ, ມະນຸດບໍ່ສາມາດທົນການຊົງຢູ່ຂອງພະອົງໄດ້ແມ່ນແຕ່ມື້ດຽວ. ສະນັ້ນ, ພະອົງເຮັດໄດ້ແຕ່ຍອມຈຳນົນ. ຖືວ່າເປັນຄວາມເມດຕາ ແລະ ຄວາມກະລຸນາທີ່ຍິ່ງໃຫຍ່ສຸດແລ້ວ ທີ່ມະນຸດອະນຸຍາດໃຫ້ພະເຈົ້າປະຕິບັດພາລະກິດທີ່ພະອົງຄວນປະຕິບັດທ່າມກາງມະນຸດ ແລະ ເຮັດໃຫ້ພັນທະກິດຂອງພະອົງສຳເລັດ. ເຖິງແມ່ນວ່າຄົນທີ່ຖືກເອົາຊະນະໂດຍພະເຈົ້າເປັນການສ່ວນຕົວ ໄດ້ສະແດງຄວາມກະລຸນາດັ່ງກ່າວຕໍ່ກັບພະອົງ, ພວກເຂົາກໍພຽງແຕ່ອະນຸຍາດໃຫ້ພະອົງຢູ່ຕໍ່ໄດ້ ຈົນກວ່າພາລະກິດຂອງພະອົງສຳເລັດລົງ ແລະ ຫຼັງຈາກນັ້ນກໍບໍ່ອະນຸຍາດໃຫ້ພະອົງຢູ່ຕໍ່ໄປແມ່ນແຕ່ນາທີດຽວ. ຖ້າເປັນດັ່ງນັ້ນ, ຄົນທີ່ພະອົງບໍ່ໄດ້ເອົາຊະນະເດ? ເຫດຜົນທີ່ມະນຸດປະຕິບັດຕໍ່ພະເຈົ້າທີ່ບັງເກີດເປັນມະນຸດດ້ວຍວິທີນີ້ ບໍ່ແມ່ນຍ້ອນພະອົງເປັນພະຄຣິດທີ່ມີເປືອກນອກຂອງມະນຸດທຳມະດາບໍ? ຖ້າພະອົງມີພຽງແຕ່ຄວາມເປັນພະເຈົ້າ ແລະ ບໍ່ມີຄວາມເປັນມະນຸດທຳມະດາ, ແລ້ວຄວາມຫຍຸ້ງຍາກຕ່າງໆຂອງມະນຸດຈະບໍ່ໄດ້ຮັບການແກ້ໄຂງ່າຍເກີນໄປບໍ? ມະນຸດຮັບຮູ້ຄວາມເປັນພະເຈົ້າຂອງພະອົງດ້ວຍຄວາມບໍ່ພໍໃຈ ແລະ ບໍ່ສົນໃຈຕໍ່ເປືອກນອກຂອງມະນຸດທຳມະດາຂອງພະອົງ. ເຖິງແມ່ນວ່າແກ່ນແທ້ຂອງພະອົງກໍມາຈາກພະຄຣິດ, ຜູ້ເຊິ່ງຍອມຢູ່ພາຍໃຕ້ຄວາມປະສົງຂອງພະບິດາທີ່ຢູ່ໃນສະຫວັນຢ່າງຊັດເຈນ. ຖ້າເປັນດັ່ງນັ້ນ, ພະອົງພຽງແຕ່ສາມາດຍົກເລີກພາລະກິດຂອງພະອົງທີ່ຢູ່ທ່າມກາງມະນຸດ ເພື່ອແບ່ງປັນຄວາມສຸກ ແລະ ຄວາມທຸກກັບພວກເຂົາ, ຍ້ອນມະນຸດບໍ່ສາມາດທົນຕໍ່ການເປັນຢູ່ຂອງພະອົງໄດ້ອີກຕໍ່ໄປ.